ສະບາຍດີທຸກຄົນ, ມື້ນີ້ພໍ່ຄ້າສົ່ງມີຮ້ານໜຶ່ງຈະມານຳສະເໜີເນາະ. ໃຜທີ່ວ່າສາຍຄາເຟ ສາຍກາເຟ ຢ່າຫ້າມພາດຄລິບນີ້ເດີ. ດຽວຊິພາໄປເບິ່ງຮ້ານໜຶ່ງທີ່ວ່າມີດີກຣີບາຣິສຕາລະດັບແຊມໂລກເນາະ, ແລ້ວກໍການດີໄຊທາງໃນຮ້ານເຂົາເຈົ້ານີ້ບອກເລີຍວ່າຍອດ. ດຽວຊິພາເຂົ້າໄປເບິ່ງ. ຮ້ານນີ້ມີຊື່ວ່າຮ້ານ Roastery ອັນນີ້ເປັນສາຂາທີສອງເນາະ ຮອງຈາກຊຽງໃໝ່. ບັນຍາກາດຮ້ານນີ້ ການອອກແບບດີໄຊທຸກໆຢ່າງ ຂ້ອຍບອກເລີຍວ່າແບບສະໄຕເປັນຍີ່ປຸ່ນ ຍີ່ປຸ່ນເລີຍ. ພັດສະດຸທຸກໆຢ່າງທີ່ວ່າໃນຮ້ານ ສ່ວນຫຼາຍຈະເປັນສະແຕນເລດ. ທຸກໆຊອກທຸກມຸມໃນຮ້ານນີ້ເປັນຕາຖ່າຍຮູບທຸກມຸມເລີຍທຸກຄົນ. ເອກະລັກຂອງຮ້ານນີ້ກໍຄືເພິ່ນຈະນຳສະເໜີກາເຟທີ່ເພິ່ນໄປແຂ່ງມາເນາະ. ອໍ ລືມບອກ ຮ້ານນີ້ເປັນຮ້ານທີ່ວ່າເຈົ້າຂອງຮ້ານເປັນບາຣິສຕາເນາະ ທີ່ວ່າໄປແຂ່ງລະດັບໂລກມາ. ທຸກໆຄົນໃນຮ້ານນີ້ບອກເລີຍວ່າມືອາຊີບສຸດໆ. ຮ້ານນີ້ຈະມີສາມຊັ້ນພຸ້ນນະ. ປົກກະຕິເພິ່ນຈະເອົາດີເຈມາເປີດເພງຢູ່ນີ້ເນາະ. ເຮົາມາມື້ນີ້ເຮົາກໍຄິດວ່າຊິມານັ່ງຫຼິ້ນເບິ່ງດີເຈ ຟັງເພງມ່ວນໆ ຈິບກາເຟ ເພີດເພີນກັບບັນຍາກາດຈັກໜ້ອຍໜຶ່ງເນາະ. ແຕ່ເສຍດາຍເພິ່ນເປີດແຕ່ວັນເສົາອາທິດ. ຂ້ອຍເວົ້າແທ້ ຂ້ອຍໂຄດມັກບັນຍາກາດຮ້ານນີ້ເລີຍ. ຍ້ອນວ່າຫຍັງ? ທຸກໆເພງທີ່ເຂົາເຈົ້າເປີດຢູ່ນີ້ນະ ເຈົ້າຟັງເດີ ເປັນເພງທີ່ຂ້ອຍມັກທຸກເພງເລີຍ. ເວົ້າແບບສະໄຕຂ້ອຍເລີຍແຫຼະ. ນີ້ແຫຼະ ຂ້ອຍຫາກໍຮູ້ວ່າສິ່ງທີ່ຂ້ອຍຕ້ອງການແທ້ໆນະ ໄດ້ມານັ່ງຟັງເພງມ່ວນໆ ທີ່ບັນຍາກາດດີໆ ຈິບກາເຟ ໂຄດຟິນ.